ດີລະ. ໂດຍ ເພິ່ນເຮັດຫຍັງຄືມີລົດຈອດຫຼາຍຄັນແທ້? ເຈົ້າຮູ້ຈັກຂ້ອຍບໍ່? ຮູ້ຈັກ. ເຄີຍເຫັນບໍ່? ເຄີຍເຫັນຢູ່. ເຄີຍເຫັນຢູ່ໃສ? ຢູ່ຜ່ານເຟສ. ຜ່ານເຟສ. ໂດຍ. ໃຄຢູ່ດອກຊະ. ຈັກຊື່ຂ້ອຍຢູ່ຕິ? ຈັກ. ປັດຈຸບັນນີ້ເຈົ້າເຮັດຫຍັງນ້ອງ? ອາຊີບບໍ່? ເຈົ້າ. ຢູ່ເຮືອນຢູ່ບ້ານນີ້ແຫຼະ ເຮັດສວນເຮັດໄຮ່. ບໍ່ໄດ້ມີອາຊີບຫຍັງ? ບໍ່ໄດ້ໄປເຮັດວຽກເຮັດງານຢູ່ໃສ? ໂດຍ ບໍ່ໄດ້ໄປໃສ. ຫາກິນປູກິນປາ ຫາກິນຜັກກິນຫຍ້ານຳບ້ານເຮົານີ້ເນາະ. ແມ່ນ ວ່າແລ້ວກໍໄດ້ເນາະ. ໂອເຄ ເງິນໃຊ້ໄດ້ເອົາມາແຕ່ໃສຊະລະບັດນີ້? ເງິນໃຊ້ບໍ່? ເຮົາກໍແບບ ຄັນເວລາແບບເຂົາຊື້ກ້ວຍເນາະ ເຮົາກໍໄປຂາຍກ້ວຍ ແລ້ວກໍແນວນັ້ນແຫຼະ ໄປຂາຍແບບໄປຫາປີ ໄປຫາກ້ວຍມາຂາຍ ປີກ້ວຍອີ່ຫຍັງຫັ້ນແຫຼະ. ບາງທີອ້າຍຂາຍໄດ້ ລາວກໍໃຫ້ແບບພໍເຕີມເນັດ ພໍໄດ້ໃຊ້. ຫາບນ້ຳເຕົ້າຄັກອີ່ຫຼີ ນ້ຳເຕົ້າແຕ່ຄາວໂບລານບໍ່ນີ້? ແມ່ເຖົ້າ ເພິ່ນຫາບນ້ຳເຕົ້າມາ ໂຫ ຕຸງຕິງຕຸງຕິງໄປ ຢູ່ໃນບ້ານນອກຄອກນາ ຢູ່ໃນຊົນນະບົດເທິງໆເຮົາພີ້ນະ ພີ່ນ້ອງເອີຍ ມາກິນມາໃຊ້ວ່າຊັ້ນເນາະ ເປັນນ້ຳນ້ຳເຕົ້າ ໃສ່ນ້ຳເຕົ້າບໍ່ ຫຼືຈັ່ງໃດ? ທັກທາຍສະບາຍດີເດີພີ່ນ້ອງເດີ ບ່າວລີເຂົ້າມາຫານ້ອງຄົນໜຶ່ງ ຊື່ວ່ານ້ອງແນັດນີ້ບໍ? ນ້ອງແນັດ ນ້ອງໄນ ນ້ອງອີ່ຫຍັງຈັກຢ່າງນີ້ແຫຼະ ເຫັນທີມງານເຂົາວ່າຖ່າຍ ທີ່ເພິ່ນວ່າສາວງາມປະຈຳບ້ານນັ້ນແຫຼະ. ມື້ນີ້ບ່າວລີມີໂອກາດກໍເລີຍຊິຂຶ້ນມາເບິ່ງກ່ອນເນາະ ຂຶ້ນມາຄົນດຽວ ຊ້ຳຈັກເຮືອນຊານຢູ່ໝ່ອງໃດແຈໃດ ບາດນີ້ກໍໄດ້ ນາງແນັດ ນ້ອງແນັດນີ້ແຫຼະ ຄືວ່າຊັ້ນແຫຼະ ເຫັນລຸງເຮີມຫຼາຍຄົນນັ້ນແຫຼະຖ່າຍ ຈັກຊິຂຶ້ນໄປທາງໃດເດ້ ທາງລົດກໍໄດ້ບາດນີ້. ຫາເບິ່ງໝ່ອງຈອດລົດກ່ອນ. ໂອເຄ ມາພີ່ນ້ອງ ມາຂຶ້ນມາເທິງ ທາງເທິງພີ້ເລີຍເນາະ. ຈັກຊິແມ່ນເຮືອນຫຼັງໃດ ຖາມເພິ່ນວ່າເພິ່ນຢູ່ເຮືອນຫຼັງນີ້ ນ້ອງນີ້ບໍ່? ພີ້ ມາພີ້ ສະບາຍດີ ມາພີ້ກໍໄດ້. ເຮືອນຫຼັງນີ້ບໍ່ ລຸງເຮີມຖ່າຍນ້ອງແນັກ ນ້ອງແນັກມື້ນະ ແມ່ນບໍ່? ສະບາຍດີລະ. ໂດຍ ເພິ່ນເຮັດຫຍັງຄືມີລົດຈອດຫຼາຍຄັນແທ້? ເຂົາອັນນັ້ນ ເຂົາມາຫຼິ້ນນຳອີ່ພໍ່ເຂົາ. ໂອເຄ ໂອເຄ ເຈົ້າຫັ້ນບໍ່ ຊື່ນາງ ຊື່ນ້ອງຫຍັງເກາະ? ແນັດ. ແນັດ. ໂດຍ. ໂອເຄ ນ້ອງແນັດ ນ້ອງແນັດ ໂຕໃດເຮືອນ ວ່າເຮືອນບ່າວຊຽງເພິ່ນເຮັດ ພຸ້ນເດ້ ຫຼັງນັ້ນບໍ່? ໂດຍ. ໂຕໃດເຮືອນເຈົ້າບັດນີ້? ເຮືອນຫຼັງນີ້. ໂດຍ. ໂອເຄ ອັນນີ້ເຮືອນຄົນຢູ່ບໍ່? ເຮືອນໃຜຊະ ອັນນີ້ນ້ອຍໆ ອັນນີ້? ອັນນີ້ບໍ່? ໂດຍ. ແຕ່ກ່ອນຫັ້ນເປັນລາວເຂົາ ແຕ່ວ່າອັນນັ້ນດາລາຢູ່ເດ້ ເພາະວ່າລາວ ອັນນັ້ນກຳລັງສ້າງເຮືອນໂຕນັ້ນເດ້ ກໍເລີຍວ່າມາຢູ່ນີ້ກ່ອນ. ດາລາ. ໂດຍ ອັນເດ້ ຜູ້ເຂົາເຮັດເຮືອນ. ອ້າຍບໍ່ເຄີຍມາຈັກເທື່ອ ບໍ່ຈັກ. ໂອເຄ ເຈົ້າມາຍ່າງມາພີ້ກໍໄດ້. ໂດຍ. ອ້າຍມາຢ້ຽມມາຢາມ ບໍ່ເຄີຍມາຈັກເທື່ອ ເຫັນແຕ່ທີມງານມາ. ເຮືອນຜູ້ໃດສະຫຼັງໃຫຍ່ຄັກແທ້ອັນນີ້? ເຮືອນອ້າຍຂ້ອຍ. ເຮືອນອ້າຍເຈົ້າ. ຍັງບໍ່ທັນແລ້ວບໍ? ແມ່ນ ປະນັ້ນແຫຼະ ບໍ່ມີເງິນ. ບໍ່ມີເງິນກໍຢຸດໄປກ່ອນ. ໂດຍ. ອັນນີ້ເຮືອນທີມງານເຮັດໃຫ້ບໍ? ບ່າວຊຽງບໍ? ໃຜເຮັດ? ແມ່ນ. ບ່າວຊຽງຜູ້ດຽວລາວນີ້? ຈັກແຫຼະ ເຮົາກໍບໍ່ຮູ້ຄືກັນ. ແຕ່ວ່າ ໂອເຄ ມີແຕ່ເຈົ້າພາມາຊື່ໆ. ໂດຍ. ເປັນລ່າມເປັນຫຍັງໃຫ້ຊື່ໆນະ. ໂດຍ. ຟັງເວົ້າຫາ ໂອ້ຍ ຊິແລ້ວແຫຼະອັນນີ້ພີ່ນ້ອງເອີຍ. ບໍ່ທັນຂຶ້ນມາຈັກເທື່ອ ບ່າວລີກະ ຕອນນັ້ນເຮືອນໃຜສະຫຼະ ຕອນນັ້ນ ຕອນລຸ່ມນະ? ເຮືອນຕອນນັ້ນບໍ? ເຮືອນ ອ້າຍໄດ້ເບິ່ງຄລິບບໍ່? ມັນຫຼາຍຄລິບ ອ້າຍບໍ່ຈັກ ຈັກຄລິບໃຜຄລິບຢາ. ນ້ອງພັກ ລາວຊື່ນ້ອງພັກ ນ້ອງພັກ. ເພິ່ນທຸກຍາກຊີ້ບໍ? ໂດຍ. ໂອເຄ ໂອເຄ ເພິ່ນຢູ່ເຮືອນຢູ່ບໍ່ຫັ້ນ? ຈັກແຫຼະ ຢ້ານລາວໄປຫຼິ້ນແຫຼະ ເພາະວ່າລາວບໍ່ຄ່ອຍຢູ່ເຮືອນ ລາວໄປຫຼິ້ນແຖວບ້ານນີ້. ໂອເຄ ໂອເຄ ອັນນີ້ເປັນເຮືອນທີ່ທີມງານກຳລັງເຮັດໃຫ້. ຜູ້ນີ້ບໍ່ເຈົ້າຂອງເຮືອນເພິ່ນ? ແມ່ນ ຜູ້ນີ້ແຫຼະ. ເອົາ ເປັນເຮືອນຊົງແບບນີ້ ອັນນີ້ເນາະ ຫົກຕົ້ນ ພີ່ນ້ອງເອີຍ ພໍດີຢູ່ ຢູ່ນີ້ກໍໄດ້. ຫາໝ່ອງນັ່ງແດ່ ອ້າຍຢາກລົມນຳເຈົ້າສັກເລັກສັກໜ້ອຍ ມາຢ້ຽມມາຢາມເຈົ້ານີ້ແຫຼະ. ໝ່ອງໃດທີ່ມັນພໍນັ່ງພໍຄັກໆນີ້. ແປ້ນຕົວນັ້ນ. ຢູ່ລຸ່ມກໍໄດ້ ໄປ ໂອເຄ. ລົດຂຶ້ນມາກໍປ້າດ ຈົນຍົກລໍ້ພີ່ນ້ອງເອີຍ ຢູ່ເທິງອີ່ຫຼີ. ທາງມັນອັນນັ້ນເດ້. ເຄີຍມາແຕ່ເຮືອນນ້ອງໂຕຢູ່ລຸ່ມພຸ້ນ ນ້ອງໄຊພາມາແຕ່ກີ້ ແຕ່ວ່າທາງເທິງພີ້ບໍ່ເຄີຍຂຶ້ນມາຈັກເທື່ອ. ອັນນີ້ເຈົ້າຂອງເຮືອນເພິ່ນຕິ? ແມ່ນ. ໂອ້ ບັນຍາກາດດີອີ່ຫຼີພີ່ນ້ອງເອີຍ ຢູ່ເທິງພີ້. ສະບາຍດີແມ່. ສະບາຍດີລູກຫຼ້າ. ຊິແລ້ວລະເຮືອນເນາະ. ລາວ ໄດ້ ເຈເມີມເຈດົງແງ. ລາວຢູ່ກັບໃຜຜູ້ນີ້? ຜູ້ນີ້ບໍ? ໂດຍ. ລາວຢູ່ກັບລູກລາວ. ສອງຄົນນີ້? ບໍ່ ລາວຢູ່ກັນ ເຊນະລົງແງ. ຜົວ? ລູກລາວຫົກ ແລ້ວກະລາວອີກເປັນເຈັດ. ຜົວເດ້ຊັ້ນນະ? ຜົວລາວເສຍແລ້ວ ໄດ້ 2-3 ປີນີ້ນະ. ຜົວຕາຍ ເປັນແມ່ໝ້າຍບໍ? ນີ້ໜ້ອຍ ໂອເຄ. ໂອ້ ງາມເດ້. ໃຜເປັນຊ່າງ? ຊ່າງໃນບ້ານນີ້ບໍ່ລະ ຫຼືວ່າຈັ່ງໃດ? ແມ່ນ. ຊ່າງໃນບ້ານນີ້ ແລ້ວກະບ້ານແກ້ງຫຼວງແດ່. ໂອເຄ ຂໍມາເບິ່ງກ່ອນນີ້ກ່ອນແປັບໜຶ່ງ. ເປັນຝາໄມ້ອັດນະນີ້ເນາະ ນີ້ເນາະ. ຊ່າງບ້ານແກ້ງຫຼວງ ບໍ່ແມ່ນຊ່າງເຫຼຫັ້ນບໍ່? ບໍ່. ບໍ່ແມ່ນບໍ່? ບ້ານແກ້ງຫຼວງ ພໍ່ນ້ອງປູນາບໍ່ ຫຼືວ່າຈັ່ງໃດ? ບໍ່ແມ່ນ. ບໍ່ແມ່ນອີກ. ໂດຍ. ງາມເດ້ພີ່ນ້ອງ ຊົງແບບນີ້ກໍໄດ້. ເຂົ້າທ່າ ເຂົ້າທ່າ ຄັກໆໆ ຫາໝ່ອງນັ່ງຈັກໜ່ອຍເຮົາບັດນີ້. ເຈົ້າຊິນັ່ງຢູ່ໃສ? ໝ່ອງໃດເຈົ້າຊິນັ່ງໄດ້? ໂອເຄ ມາຄຸຍນຳນ້ອງເພິ່ນຈັກໜ່ອຍກ່ອນພີ່ນ້ອງເອີຍ. ເຈົ້າຮູ້ຈັກຂ້ອຍບໍ່? ຮູ້ຈັກ. ເຄີຍເຫັນບໍ່? ເຄີຍເຫັນຢູ່. ເຄີຍເຫັນຢູ່ໃສ? ຢູ່ຜ່ານເຟສ. ຜ່ານເຟສ. ໂດຍ. ໃຄຢູ່ດອກຊະ. ຈັກຊື່ຂ້ອຍຢູ່ຕິ? ຈັກ. ເບົາຫຼີບໍ່? ໂອເຄ ໂອເຄ. ຮູ້ຈັກໃຜແດ່? ເອົາ ໃຜມາຫາ ໃຜມາຫາເຈົ້ານີ້? ຮູ້ຈັກບໍ່? ເບົາຊຽງ ແລ້ວກໍ ເບົາຊຽງ ເບົາບຸນ ເບົາບຸນ ເບົາຈັນ ເບົາຈັນ. ໂດຍ. ໜຶ່ງ ສອງ ສາມ ສີ່ຄົນນີ້ເນາະ ທີ່ມາຫາເຈົ້າເລື້ອຍໆ ບໍ? ກໍບໍ່ ໃຜມາຖ່າຍຄລິບເຈົ້າຄລິບແລກ? ເອົາ ຄລິບແລກບໍ? ໂອ້ 2 ປີຫຼັງແລ້ວ ມັນດົນແລ້ວ ຕອນນັ້ນເບົາຈອຍ. ແຕ່ວ່າຄັນວ່າປີນີ້ກະ ກໍແມ່ນເບົາຊຽງ ເບົາຊຽງເນາະ. ເບົາຈອຍ ເບົາຈອຍເພິ່ນຢູ່ນີ້ຫັ້ນບໍ? ຢູ່ໃນນີ້ ເພິ່ນຂີ່ລົດຕູ້ມາຫັ້ນບໍ? ໂດຍ. ໂອເຄ ໂອເຄ ເບົາຈອຍ ຮູ້ຈັກຢູ່ ເຄີຍເຫັນຢູ່. ໂອເຄ ພີ່ນ້ອງ ເພິ່ນໄປເຫັນເຈົ້າຢູ່ໃສແບບໃດ ເບົາຊຽງທຳອິດທຳບໍ່? ລາວມາຖ່າຍຄລິບດາລາ ແຕ່ວ່າແມ່ດາລາກໍແບບ ເວົ້າບໍ່ເປັນ. ເວົ້າແບບ ເວົ້າລາວບໍ່ເປັນບັດນີ້. ໂດຍ. ກໍເລີຍໄດ້ ອາສາ ອາສາແບບມາແປໃຫ້ ແຕ່ວ່າໃນນີ້ກໍບໍ່ໄດ້ເກັ່ງ ແຕ່ວ່າອາສາ ພໍໄດ້. ໂດຍ. ກໍພໍວ່າໄດ້ແດ່. ໂດຍ. ດາລາຄືລູກຜູ້ນັ້ນບໍ? ຄືອີຫຼ້ານີ້ບໍ? ໂດຍ. ອ້າຍກໍ ດາລາ ຄຳວ່າດາລານີ້ມັນນັກສະແດງເດ້ ລາວຊື່ດາລາ. ຜູ້ນີ້ຫັ້ນຊື່ດາລາ. ໂອ້ ໂອເຄ ອັນນ້ອງຫັ້ນຊື່ນ້ອງແນັດ ແນັດເດ້ເນາະ. ໂດຍ. ຮ້ອງຍາກໜ້ອຍໜຶ່ງ. ຈັກປີລະ? 19 ປີນີ້. ໂອ້ 19 ປີແລ້ວ. ໂດຍ. ແຕ່ນ້ອງເພິ່ນຜູ້ນ້ອຍເນາະ ຫຸ່ນດີຊະ ເອົາ ເວົ້າງ່າຍໆກໍໄດ້. ຍັງຮຽນຢູ່ບໍ່ ຫຼືວ່າແນວໃດປັດຈຸບັນນີ້? ປັດຈຸບັນນີ້ ໂອ້ ອອກແຕ່ 3 ປີ 4 ປີແລ້ວ. ອອກດົນລະ. ຮຽນຮອດໃສຫະ? ປ.5 ແຕ່ວ່າບໍ່ໄດ້ຈົບ. ເປັນເບິດເລີຍຕິ? ໄດ້ຢູ່ ໄດ້ຢູ່ນະ. ໂດຍ ແບບ ໂອເຄ ຄ້າຂາຍກໍໄດ້ຢູ່ຫັ້ນນະ. ອ່ານໄດ້ຂຽນອອກ. ບວກເລກລົບເລກເນາະ. ໄດ້. ໂອເຄ ໂອເຄ. ປັດຈຸບັນນີ້ເຈົ້າຢູ່ເຮືອນນຳພໍ່ແມ່ບໍ? ໂດຍ. ເຮືອນພໍ່ແມ່. ໂດຍ. ຢູ່ຈັກຄົນຫະ? ເຈັດ. ລວມທັງພໍ່ທັງແມ່ເລີຍ ເຈັດຄົນ. ໂດຍ. ພີ່ນ້ອງເຈົ້າມີຫ້າຄົນບໍ ຫຼືວ່າຈັ່ງໃດ? ໂດຍ ເບິດເຂົາສ້າງຄອບຄົວ. ຍັງເຫຼືອເຈົ້າຜູ້ດຽວ? ບໍ່ ຍັງເຫຼືອສີ່. ຍັງເຫຼືອສີ່ຄົນ. ສີ່ກັບຂ້ອຍ. ເຈົ້າເປັນລູກທີເທົ່າໃດ? ຄົນທີເທົ່າໃດ? ທີສາມ. ເປັນຄົນທີສາມ. ໂດຍ ທີສາມ. ໂອເຄ ໂອເຄ ໂອເຄ. ກະມາຖາມໄຖ່ເບິ່ງ ຂ້ອຍກໍໄດ້ມາຢ້ຽມຫັ້ນແຫຼະ ເຫັນແຕ່ທີມງານເຂົາມາຫາ ວ່ານ້ອງແນັດ ນ້ອງແນັດ ແຕ່ເຫັນລຸງເຮີມຂຽນມີແຕ່ວ່ານ້ອງໄນເດ້ ເພິ່ນຂຽນຜິດບໍ່ ຫຼືຈັ່ງໃດນີ້ແຫຼະ ທີ່ເພິ່ນມາແລກໆ ເຫັນຖ່າຍຢູ່ໃນຫັ້ນແຫຼະ. ພີ່ນ້ອງເອີຍ ປັດຈຸບັນນີ້ເຈົ້າເຮັດຫຍັງເນາະ? ອາຊີບບໍ? ເຈົ້າ. ຢູ່ເຮືອນຢູ່ບ້ານນີ້ແຫຼະ ເຮັດສວນເຮັດໄຮ່. ບໍ່ໄດ້ມີອາຊີບຫຍັງ ບໍ່ໄດ້ໄປເຮັດວຽກເຮັດງານຢູ່ໃສ? ໂດຍ ບໍ່ໄດ້ໄປໃສ. ຫາກິນປູກິນປາ ຫາກິນຜັກກິນຫຍ້ານຳບ້ານເຮົານີ້ເນາະ. ແມ່ນ ວ່າແລ້ວກໍໄດ້ເນາະ. ໂອເຄ ເງິນໃຊ້ໄດ້ເອົາມາແຕ່ໃສຊະລະບັດນີ້? ເງິນໃຊ້ບໍ? ເຮົາກໍແບບ ຄັນເວລາແບບເຂົາຊື້ກ້ວຍເນາະ ເຮົາກໍໄປຂາຍກ້ວຍ ແລ້ວກະແນວນັ້ນແຫຼະ ໄປຂາຍແບບໄປຫາປີ ໄປຫາກ້ວຍມາຂາຍ ປີກ້ວຍອີ່ຫຍັງຫັ້ນແຫຼະ. ບາງທີອ້າຍຂາຍໄດ້ ລາວກໍໃຫ້ແບບພໍເຕີມເນັດ ພໍໄດ້ໃຊ້. ແຕ່ວ່າຊິໃຫ້ໄດ້ເປັນກອບເປັນກຳອີ່ຫຼີ ມັນກໍບໍ່ໄດ້ເນາະ ມັນບໍ່ມີງານເປັນຫຼັກເປັນແຫຼ່ງເດ້. ເພາະເຮົາຂາຍມັນ ເຮົາກໍແບບເຮັດສວນມັນແທນໄຮ່ຫັ້ນນະ ເພາະວ່າເຮົາຂາຍມັນ ເຮົາກໍຕ້ອງໄດ້ຊື້ເຂົ້າຕໍ່ຫັ້ນນະ ຊື້ເຂົ້າກິນ. ເວົ້າງ່າຍໆ ເຈົ້າກໍມີໄຮ່ເຮັດ ແຕ່ວ່າມັນບໍ່ກຸ້ມບໍ່? ແມ່ນ ແບບມັນບໍ່ງາມຫັ້ນນະ ສ່ວນຫຼາຍເຮົາເຮັດມັນ ເຮົາຍັງພໍມີແບບ ເຮົາພໍມີເງິນແບບໃຊ້ແດ່ ແລ້ວກໍຊື້ເຂົ້າກິນຫັ້ນນະ. ເບິດແລ້ວບໍ່ເຂົ້າດຽວນີ້ ຫຼືຍັງພໍໄດ້ກິນຢູ່? ຍັງ ເພາະເຮົາຫາກະຊື້ເດ້ ເຮົາຂາຍມັນ ເຮົາກະຊື້ເບິດເຂົ້າ. ແຕ່ວ່າເຂົ້າໄຮ່ນັ້ນເບິດແລ້ວ? ແມ່ນ ເຂົ້າໄຮ່ມີແຕ່ ເທົ່າໃດກໍ ເຈັດກະສອບ ມັນກະເບິດເນາະ ເພາະວ່າເຮົາກ່ຽວແຕ່ເດືອນ 9. ໂອ້ ໄດ້ເຈັດສອບໜຶ່ງ. ເຈັດສອບເຂົ້າເປືອກ. ໂດຍ. ທາງໃດໄຮ່ເຈົ້າ? ພຸ້ນບໍ? ໂດຍ. ໂອ້ ທາງໄປອິນໂດຈີນພຸ້ນແຫຼະ. ມີແຕ່ພູແຫຼະ. ໂອ້ ຢູ່ສຸດບ້ານພີ້ເລີຍເນາະ ນ້ອງເພິ່ນກໍໄດ້. ເຂົາເຈົ້າເຮັດເຮືອນຢູ່ຕາມພູຕາມອັນນີ້ແຫຼະພີ່ນ້ອງເອີຍ ບລັອກກອກແກັກໄປ ພຸ້ນກໍແມ່ນ ລຸ່ມພຸ້ນກໍແມ່ນຫັ້ນນະ. ມີຄົນຢູ່ບໍ່ຕອນນັ້ນກະ? ບໍ່ ເບິດເຂົາ ຈັກເຂົາໄປເຮັດງານແລ້ວ ເຂົາບໍ່ໄດ້ຢູ່ເຮືອນ. ໂອເຄ ໂອເຄ ກະແຕ່ລະມື້ກະຢູ່ບ້ານຢູ່ຊ່ອງນີ້ແຫຼະ ເຈົ້າກະໄດ້ ມີຫຍັງກະເຮັດໄປເນາະ. ໂດຍ. ພີ່ນ້ອງເອີຍ ແລ້ວກະມີຫຍັງເປັນຂອງຕົວເອງແດ່ລະ? ໂອ້ຍ ບໍ່ທັນມີຫຍັງເລີຍ. ໂດຍ. ມີຄວາມຝັນຢູ່ບໍ່? ຄວາມຝັນຢາກໄດ້ຫຍັງ? ຄວາມຝັນບໍ? ຢາກມີຮ້ານແບບ ຄັນວ່າເຮົາແບບມີເງິນເນາະ ຢາກມີຮ້ານ ຕັ້ງຮ້ານຄ້າແນວນີ້ຫັ້ນ. ຢາກຂາຍເຄື່ອງ? ໂດຍ ຄ້າຂາຍ. ຂາຍກ່ຽວກັບຫຍັງ? ກ່ຽວກັບພວກຂະໜົມ ພວກແບບເຮັດອາຫານເນາະ ແບບບໍ່ແມ່ນເຮັດອາຫານ ແຕ່ວ່າເຮົາຊິເຮັດຈາມເອັນ ຫຼືວ່າອີ່ຫຍັງຫາຂາຍ ຂາຍນ້ຳປັ່ນອີ່ຫຍັງຫັ້ນແຫຼະ ຮ້ານຄ້າທຳມະດາຫັ້ນແຫຼະ. ເຈົ້າ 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 ຂາຍເຂົ້າຕົ້ມຂະໜົມ ມີຫຍັງກໍຂາຍ. ໂດຍ. ຊິເຮັດຢູ່ໃສ ສົມມຸດວ່າຄັນເຈົ້າມີເງິນອີ່ຫຼີອີ່ຫຼໍ? ເຮັດແຖວທາງແຫຼະ ໄປຫາຊື້ດິນ. ຕ້ອງເປະທາງເນາະ. ໂດຍ. ມັນຕ້ອງເປະທາງຢາງແດ່ຈັກໜ່ອຍ. ແມ່ນ. ແບບຢູ່ໃນນີ້ມັນ ຂາຍບໍ່ໄດ້ດອກ. ລູກຄ້າມັນກໍຊິບໍ່ມີດອກ. ໂອເຄ ໂອເຄ ມັນກໍຊິມີນຳບ້ານເຮົານີ້ ກໍໃຜຊິຊື້ພີ້ໄດ້ ພໍພິລຶກ ເພາະວ່າມັນມີຮ້ານຫວຽດແລ້ວເດ້ ເຂົາກໍໄປຮ້ານຫວຽດກໍໄດ້ເນາະ. ໂອເຄ ເຈົ້າເບິ່ງກໍໄດ້ ອ້າຍເຫັນຖ່າຍຄືມີຫຼາຍຄົນ ເຈົ້າມີນ້ອງຜູ້ຍິງອີກບໍ່? ຫຼືແນວໃດ ເຫັນທີມງານມາຖ່າຍຄືມີໃຜນຳແດ່? ມີເຈົ້າ ແລ້ວກໍມີໃຜ? ມີຂ້ອຍ ແມ່ນ ຂ້ອຍມີນ້ອງຜູ້ຍິງ. ມີນ້ອງຜູ້ຍິງບໍ່? ໂດຍ. ເຫັນນຳຄລິບໃຜວ່າຜ່ານໆ ມື້ນີ້ ໜ້າຄ້າຍໆເຈົ້າ ບໍ່ແມ່ນນ້ອງເຈົ້າບໍ່? ຈັກແຫຼະ ຊິມີຄົນໃດບັດນີ້ ເຮົາກໍບໍ່ຮູ້ຄືກັນ ເຮົາບໍ່ໄດ້ເບິ່ງຄລິບຫັ້ນນະ ແບບເຂົາມາຖ່າຍ ບໍ່ເຄີຍເບິ່ງຄລິບຕົວເອງ. ມີ ບໍ່ໄດ້ຄ່ອຍເບິ່ງຄລິບຕົວເອງອີກຊ້ຳ. ບໍ່ເຄີຍເບິ່ງເລີຍ ຈັກໃຜ ຈັກໃຜ ແບບບໍ່ເຄີຍເບິ່ງເລີຍ. ຈັກໃຜມາຊັ້ນນະ. ນີ້ ຈັກໃຜຖ່າຍ ແລ້ວກໍຈັກເຂົາລົງແນວໃດບໍ່ຮູ້. 19 ປີ ນ້ອງເພິ່ນກະ ຍາມໃດຊິມີຄອບຄົວ? ຂໍໂທດເດີ ຕອບໄດ້ບໍ່? ບໍ່ຮູ້ຄືກັນເນາະ ແບບບໍ່ມີ ຢູ່ໄປເລື້ອຍໆ. ໂດຍ ຄັນມີກໍແບບ ຄັນມີໃຜຄົນມັກກໍເອົາ ຄັນບໍ່ມີກໍຢູ່ໄປເລື້ອຍໆ ບໍ່ໄດ້ ໂອເຄ ບໍ່ໄດ້ກຳນົດຫັ້ນນະ. ອໍ ແຕ່ວ່າໃຫຍ່ແລ້ວ ນ້ອງເພິ່ນເປັນສາວແລ້ວ 18 19 ປີແລ້ວ. ບາງຄົນ 15 16 ກໍມີລູກແລ້ວເນາະ. ຢູ່ພີ້ນະ ແບບລຸ້ນນ້ອງຂ້ອຍ ບາງຄົນເຂົາໄດ້ລູກສອງແລ້ວ ຂ້ອຍກໍໄປເບິ່ງແຫຼະ. ເຂົາຊິວ່າເຈົ້າເຖົ້າແລ້ວບັດນີ້ບໍ່? ເອົາ ເຂົາກໍຢອກໄປແຫຼະ ແຕ່ກໍບໍ່ເປັນຫຍັງເນາະ. ກໍບໍ່ເຖົ້າເດ້ ຍັງເດັກນ້ອຍຢູ່ ຄັນວ່າເວົ້າຕາມຫຼັກແລ້ວກໍຍັງ 10 ປາຍປີ. ຍັງບໍ່ຮອດ 20 ເນາະ. ຍັງບໍ່ທັນຮອດ 20 30 ກ່ອນຈັ່ງເອົາເນາະ. ຫົວ 30 ກໍເຮັດຫຍັງບໍ່ໄດ້ດອກ ຄັນວ່າສາຍແນນເຮົາມາ 30 ມັນກໍຕ້ອງໄດ້ 30 ຫັ້ນແຫຼະ. ໂອເຄ ມັນກໍຕາມສາຍແນນຫັ້ນແຫຼະ. ສາຍແນນບໍ່ມາກໍບໍ່ມີ. ໂອເຄ ພີ່ນ້ອງ ແລະເຈົ້າບໍ່ຊິຢູ່ລ້ຽງພໍ່ແມ່ ຫຼືວ່າຄັນມີເງິນມີທອງເຈົ້າກໍຊິເຮັດເຮືອນຂອງເຈົ້າເອງອີກບໍ່ ຫຼືວ່າຈັ່ງໃດ? ກໍຢູ່ນຳອີ່ພໍ່ອີ່ແມ່ ຄັນວ່າຍັງບໍ່ທັນໄດ້ສ້າງຄອບຄົວເນາະ. ສົມມຸດວ່າສ້າງຄອບຄົວໄປແລ້ວ ສ້າງຄອບຄົວໄປແລ້ວບໍ? ກໍຕ້ອງມາຢູ່ນຳຜົວບໍ? ແມ່ນ ຄັນວ່າຕາມຮີດຄອງ ຄັນແບບເຂົາບໍ່ໄດ້ມາສູ່ກໍໄປຢູ່ນຳຜົວຫັ້ນນະ ແຖວບ້ານນີ້ ສ່ວນຫຼາຍເຂົາມີຜົວແລ້ວກໍໄປຢູ່ເຮືອນຜົວ. ຢູ່ລາວເທິງຊິເປັນແນວນັ້ນເນາະ. ບໍ່ເຄີຍເຫັນແບບ ບໍ່ເຄີຍເຫັນ ສ່ວນຫຼາຍມີແຕ່ເຂົາໄປເຮືອນຜົວເບິດຫັ້ນນະ. ສ່ວນໜ້ອຍແຮງຊິມີຫັ້ນນະ. ສ່ວນໜ້ອຍຊິຜູ້ຊາຍຊິມາຢູ່ນຳຜູ້ຍິງ. ສ່ວນຫຼາຍມີແຕ່ຜູ້ຍິງໄປຢູ່ນຳຜົວ. ໄກປານໃດກໍໄປ. ໂອ້ ໄປ ຂ້ອຍເຫັນບາງຄົນເຂົາເອົາ ວ້າ ໃກ້ໆ ແບບໃກ້ໆແຮງຫັ້ນນະ ໄປທາງຈົນເບິດມື້. ທາງຍາກອີກເດ້ ຍາມຝົນກໍແບບມັນບໍ່ແມ່ນທາງດຳເດ້. ແຕ່ວ່າກໍໄປ ໄປ. ເອົ້າ ມັນຄູ່ຄອງເຮົາຢູ່ພຸ້ນເນາະ ຄືວ່າຫັ້ນແຫຼະ. ພີ່ນ້ອງ ຄ່າດອງແພງບໍ່ຢູ່ພີ້ ຢູ່ໃນບ້ານເຈົ້າ? ບໍ່ຮູ້ຄືກັນເດ້ ອີງຕາມຄົນເນາະ ບາງຄົນກໍແພງ ບາງຄົນ. ໝູ່ເຈົ້າມີຄົນເອົາຜົວແລ້ວບໍ່? ໝູ່ຂ້ອຍບໍ? ໂດຍ. ມີ ໝູ່ສະໄໝຮຽນ. ເບິດເຂົາເອົາຜົວ ເອົາຜົວໄປແຫຼະ. ເຫຼືອແຕ່ຂ້ອຍຜູ້ດຽວ ໝູ່ສະໄໝຮຽນຂ້ອຍສະໜິດແບບປະມານສີ່ຄົນນີ້ແຫຼະ ແຕ່ເບິດເຂົາເອົາຜົວແລ້ວ. ຄ່າດອງເຂົາເຈົ້າເທົ່າໃດເອົາ? 3 ປີແລ້ວເນາະ 2-3 ປີແລ້ວ ເຂົາເຈົ້າເອົາເນາະ ກະບາງຄົນກະ 10 ປາຍ ບາງຄົນກະ 20 ປະມານນັ້ນເລີຍ. 10 ປາຍ 10 ປາຍນີ້ຄື 10 ປາຍລ້ານເດ້ພີ່ນ້ອງ ຫຼືວ່າ 20 ລ້ານ ປະມານ 20,000 ກວ່າບາດ 30,000 ບາດນີ້ແຫຼະ. ມີຄຳບໍ່? ບໍ່ມີ. ບໍ່ມີເນາະ ແລະນີ້ແຫຼະ ເມືອຢູ່ນຳຜົວ ຢູ່ນຳຜົວ ສົມມຸດວ່າ ອັນນີ້ຍົກຕົວຢ່າງ ສົມມຸດຄ່າດອງເຈົ້າ 30 ລ້ານ ໃຫ້ເບິດບໍ່? ແບບຖອກເບິດບໍ່? ແມ່ນ ອັນນັ້ນແຫຼະ ນັ້ນແຫຼະ. ເຂົາຖອກເບິດ. ຕ້ອງຖອກເບິດເລີຍບໍ່? ເພາະວ່າທາງບ້ານອ້າຍ ສົມມຸດວ່າ 30 ລ້ານ ໃຫ້ກ່ອນເຄິ່ງໜຶ່ງຊີ້ນະ. ໃຫ້ເຄິ່ງໜຶ່ງແຫຼະ ໃຫ້ 15 ລ້ານ 15 ລ້ານປະໄວ້. ອັນນັ້ນເຂົາບໍ່ນັບ ຄັນວ່າເຂົາບໍ່ຖອກເບິດ ເຂົາກໍບໍ່ນັບ. ເອີ ບໍ່ນັບ. ເຂົາແບບຄັນຖອກເບິດກໍນັບແບບ ແຕ່ວ່າສ່ວນຫຼາຍບໍ່ມີຄຳເນາະ ຢູ່ພີ້ເນາະ. ສ່ວນຫຼາຍບໍ່ມີ ແລະ ສ່ວນໜ້ອຍຊິມີຫັ້ນນະ. ເອີ ບໍ່ມີກໍດີແລ້ວ. ຮູ້ຢູ່ວ່າລາຄາຄຳດຽວນີ້ ຈັກແລ້ວ. ບາດໜຶ່ງ 50 ປາຍລ້ານນະ. ຄ່າດອງເປັນສອງສາມຄົນລະ. ເອີ ສອງສາມຄົນ. ໂອເຄ ໂອເຄ ແຕ່ວ່າທາງພີ້ຫັ້ນສ່ວນຫຼາຍເດ້ ດີເດ້ພີ່ນ້ອງເອີຍ ກໍເວົ້າແຊວກັບນ້ອງເມກເພິ່ນຢູ່ ມືກ້ອງບໍ່ຕຽງ ຄັນວ່າຢາກໄດ້ຄົນເມືອຢູ່ນຳແລ້ວມາຫາເອົາຜູ້ສາວທາງພີ້ ເວົ້າແຊວເພິ່ນຢູ່. ເພາະວ່າສ່ວນຫຼາຍໄດ້ເມືອຢູ່ເຮືອນນຳເດ້ ໃຕ້ຕ່ຳກໍໄປ ໄດ້ມັກໄດ້ຮັກກັນລະແມ່ນລະວ່າລະ. ແມ່ນ ລົງໃຕ້ລົງຕ່ຳຂຶ້ນເໜືອກໍໄປນະ. ແຕ່ວ່າສ່ວນຫຼາຍຊິໄປຢູ່ນຳຜົວ. ແຕ່ວ່າຄົນສ່ວນຫຼາຍຢູ່ພີ້ເພິ່ນປາດຖະໜາຢາກໄດ້ລູກຜູ້ຊາຍ ຕາມອ້າຍ. ແມ່ນ. ອ່ານຕາມອ້າຍໄປມາຫຼາຍບ້ານຫັ້ນນະ ເຂົາເຈົ້າກໍເວົ້າວ່າຢາກໄດ້ລູກຜູ້ຊາຍ ເພາະວ່າໜຶ່ງມາມັນໄດ້ລູກໃພ້ ມາລ້ຽງພໍ່ແມ່ຊີ້ນະ. ຜູ້ຍິງໄດ້ລູກຜູ້ຍິງນະໄປເບິດເລີຍ ບາງຄົນກໍໄປຢູ່ນຳຜົວເບິດ. ແມ່ນ ບາງຄົນກໍແບບ ໂອ້ ລຸບ ລຸບແມ່ນນະ ບໍ່ໄຫວ. ສັດສ່ວນໜ້ອຍເນາະ ຊິເຫັນເນາະ. ສັດສ່ວນໜ້ອຍ ໜ້ອຍແຮງ. ຈັກ 10 ເປີເຊັນຍັງວ່າໄດ້ 90 ເປີເຊັນໄປຢູ່ເຮືອນຜົວ. ເຈົ້າ ຖາມອັນນີ້ກ່ອນໜ້ອຍໜຶ່ງ ເຈົ້າຫາກະມາແຕ່ໃສ ຫຼືຢູ່ບ້ານນີ້ບໍ່ ຫຼືວ່າຫາກະມາແຕ່ເຮັດວຽກເຮັດງານບໍ່ ຫຼືວ່າແບບໃດ? ຢູ່ບ້ານ. ຢູ່ບ້ານນີ້. ໂດຍ. ເບິ່ງຜິວພັນຄືຄົນຫາກະມາແຕ່ໃນເມືອງໃນນາອີ່ຫຍັງຊີ້ນະ ຫຼືວ່າ ບໍ່ ຢູ່ໃນບ້ານນີ້ປະຈຳບໍ່? ໂດຍ. ໂອ້ ຂ້ອຍໄປເຮັດງານຕອນ 2 ປີກາຍນີ້ແຫຼະເນາະ ຂ້ອຍຢູ່ແຕ່ເດືອນດຽວ ແລ້ວຄ່ອຍເມືອ. ໄປເຮັດຢູ່ໃສ? ໄປເຮັດຢູ່ເຊໂປນ ໃກ້ໆ. ອໍ ແລ້ວຄ່ອຍເມືອ ແລ້ວຄ່ອຍບໍ່ໄປອີກ. ໂດຍ ແລ້ວຄ່ອຍບໍ່ໄປອີກ ເພາະວ່າວຽກແບບຊິວ່າໜັກກໍວ່າໜັກເນາະ ເພາະວ່າວຽກຮ້ານອາຫານ ແຕ່ວ່ານອນພັດ 2-3 ໂມງພຸ້ນ ຈົນບໍ່ແບບ ຕື່ນກະ 6 ໂມງ 5 ໂມງ ມັນກະບໍ່ໄດ້ນອນຫັ້ນນະ. ວຽກແບບບໍ່ມີກຳນົດຫັ້ນນະ ເຂົາບໍ່ໄດ້ແບບເປີດໂມງວ່າກຳນົດແບບປິດຮ້ານໂມງນີ້ໂມງນີ້ຫັ້ນນະ. ແບບຄັນລູກຄ້າແບບເຂົາຍັງກິນເບຍກະຖ້າ ເຝົ້າເຂົາຢູ່ຫັ້ນ ເຝົ້າເຂົາຢູ່ຫັ້ນ ຈົນ 2 ໂມງ 3 ໂມງ ຈົນຕາບໍ່ໄຫວ ຈົນແບບຮ່າງກາຍກໍບໍ່ໄຫວ ເລີຍເມືອ ເມືອເຮັດສວນດີກວ່າ. ເອີ ໂອເຄ ໂອເຄ ແລ້ວກໍໄກກວ່າຫັ້ນກໍບໍ່ໄດ້ໄປ. ຢູ່ແຖວໆໃກ້ໆນີ້ເນາະ. ໂອ້ ໂອເຄ ພີ່ນ້ອງ ກະເພາະວ່າສັດສ່ວນຫຼາຍເຮົາເຫັນກໍຄືວ່າແຫຼະ ນ້ອງເພິ່ນອອກແດດນີ້ກໍປິດມິດຊິດ ເຫັນແຕ່ໜ້າແມ່ນບໍ່? ເຫັນແຕ່ຕາ. ບາງມື້ກໍປິດ ບາງມື້ກໍແບບສ່ວນຫຼາຍກໍທຳມະດາແຫຼະ ເຮົາກໍໄປທຳມະດາແຫຼະ. ເພາະວ່າຄັນວ່າເຫັນເບິ່ງນ້ອງເພິ່ນຄືຊິບໍ່ແມ່ນຄົນຢູ່ບ້ານນອກຄອກນາຫັ້ນນະ ຄືຄົນຊິຢູ່ໃນເມືອງໃນນາອີ່ຫຍັງຊັ້ນນະ. ກະເຮັດມັນເຮັດສວນ ຂຶ້ນກ້ວຍຂຶ້ນຫຍັງປົກກະຕິຄືກັນນີ້ແຫຼະ ເຈົ້າກໍໄດ້ຕິ. ໂອ້ ສວນມັນຫາກ ນີ້ກະຫາກະແລ້ວທາງໄຮ່. ມັນໄປໄຮ່ ມາແຕ່ໄຮ່ມື້ນີ້ກະ ບໍ່ແລ້ວແຫຼະ ປະມານ 2 ມື້ແລ້ວ. ຍ່າງໄປບໍ່ໄຮ່ ຫຼືໄປແນວໃດ? ຂີ່ລົດໄປ. ຍ່າງ ບາງມື້ຄັນມີລົດມີນ້ຳມັນກໍໄປທາງລົດ ແຕ່ວ່າຄັນບໍ່ມີກໍຍ່າງໄປຫັ້ນລະ. ໄກບໍ່? ໂອ້ ໄກເດ້. ຂ້ອຍປະມານບໍ່ໄດ້ ຫຼັກໜຶ່ງ ຫຼື 2 ຫຼັກກໍບໍ່ຮູ້ຄືກັນ ແຕ່ວ່າທາງມັນຍາກ ຂຶ້ນພູລົງພູຫັ້ນນະ. ໄປທາງພຸ້ນ. ຊົ່ວໂມງໜຶ່ງຮອດບໍ່ຍ່າງ? ຍ່າງ 7 ໂມງ 8 ໂມງຮອດບໍ່? ປະມານນັ້ນ ປະມານນັ້ນ. ບາງທີກໍ 40 ນາທີກໍມີ ເຮົາກໍປະມານບໍ່ໄດ້ ເຮົາບໍ່ໄດ້ຖືໂມງໄປ. ໂອເຄ ໂອເຄ ພີ່ນ້ອງ ແຕ່ວ່າຄອບຄົວນ້ອງເພິ່ນກໍຍັງໄດ້ຊື້ເຂົ້າກິນຢູ່ເນາະ. ໂດຍ ຊຸມື້ນີ້ກໍຍັງໄດ້ຊື້ເຂົ້າ ຊື້ເບິດບ້ານນີ້ເຂົາກໍຊື້ຄືກັນ ມີແຕ່ຄົນຊື້. ເອີ ແບບວ່າເຮັດມັນກະສ່ວນອັນນັ້ນ ຊື້ເຂົ້າ ຊື້ເຂົ້າກິນ. ສ່ວນຫຼາຍມັນ ເວົ້າງ່າຍໆກໍມັນບໍ່ ມັນເຮັດເຂົ້າໄຮ່ນະ ມັນບໍ່ພໍຊິໄດ້ຫຼາຍເນາະ. ແລ້ວກະ ມັນບໍ່ງາມ ມັນບໍ່ງາມ. ເຂົ້າໄຮ່ນະພີ່ນ້ອງ ຄືທີ່ພູທາງຫຼັງນ້ອງເພິ່ນນີ້ແຫຼະ ນ້ຳມັນບໍ່ແຊ່ເດ້ ອາໄສແຕ່ຝົນລິນຊື່ໆ ມັນບໍ່ຄືໃນນາເຮົາແຫຼະ ມັນກໍໄດ້ບໍ່ຫຼາຍ ມັນຕ້ອງໄດ້ ແມ່ນ ຕ້ອງມີອາຊີບແນວອື່ນເນາະ ສຳລອງໄວ້ແຫຼະ ໄດ້ເງິນໃນສ່ວນນັ້ນມາແຫຼະ ຊື້ເຂົ້າກິນ ຊື້ເຂົ້າ. ໂອເຄ ເອົາ ກະມາຖາມໄຖ່ນ້ອງເພິ່ນເລື່ອງລາວຄ່າວໆ ພີ່ນ້ອງເອີຍ ກະຊິປະມານນີ້. ປັດຈຸບັນນີ້ກະຢູ່ນຳເຮືອນນຳພໍ່ນຳແມ່ເຈົ້າກະໄດ້ເນາະ. ໂດຍ ກະບໍ່ໄດ້ຂັດສົນຫຍັງຕິ ຄອບຄົວກະໄດ້? ຊິວ່າກະ ສົມມຸດແນວເຈົ້າຢາກໄດ້ຫັ້ນນະ ແຕ່ວ່າເຈົ້າບໍ່ມີເງິນຊື້ຊີ້ນະ. ຂັດສົນຫັ້ນແຫຼະ ເລື່ອງນະ ຫຍັງ? ແບບເວລາເງິນໃຊ້ແນວນີ້ຫັ້ນແຫຼະ ມັນກະຂັດສົນໝ່ອງນັ້ນ ເງິນໃຊ້ຊື້ເຂົ້າອີ່ຫຍັງຫັ້ນແຫຼະ. ແຕ່ວ່າລົດລາງເຈົ້າກໍມີແລ້ວ? ລົດບໍ່? ລົດມໍເຕີໄຊ ລົດຈັກ? ຄັນໜຶ່ງ. ລົດເຈົ້າເອງ? ລົດໃນເຮືອນນັ້ນແຫຼະ. ລົດລວມ? ໂດຍ. ເວົ້າງ່າຍໆກະ ຄັນມີເງິນໃຊ້ແລ້ວກໍຢູ່ໄດ້ສະບາຍ. ກໍຢາກໄດ້ເງິນໃຊ້ຫັ້ນແຫຼະ ເອົາ ເວົ້າງ່າຍໆກໍໄດ້. ມັນກໍຍາກແດ່ເດ້ ເພາະວ່າເຮົາມີເງິນໃຊ້ ເຮົາກໍຕ້ອງຢາກຊື້ເຂົ້າກິນອີ່ຫຍັງຫັ້ນແຫຼະ. ເຮົາບໍ່ໄດ້ຢາກໃຊ້ແບບສ່ວນໂຕເຮົາເລີຍ ແບບບໍ່ຫັ້ນນະ. ມັນຂາດໝ່ອງແບບເຮົາແບບ ຄັນແບບເບິດເຂົ້າຫັ້ນນະ ເຮົາກໍຕ້ອງໄດ້ໄປຫາວຽກ ຫຼືວ່າໄປຫາຮັບຈ້າງຫັ້ນແຫຼະ. ຄັນມີເຂົ້າແລ້ວສະບາຍ. ບໍ່ມີຫຍັງກໍຢ່າ ຄັນໄດ້ມີເຂົ້າກິນເນາະ. ເອີ ຄວາມໝາຍນ້ອງເພິ່ນວ່າ ຄັນມີເງິນຊື້ເຂົ້າແລ້ວໂອເຄນະ ກໍບໍ່ໄດ້ຢາກໄດ້ຫຍັງຫຼາຍ ຄວາມໝາຍວ່າ ມີເງິນຊື້ເຂົ້າ ແນວອື່ນກໍພໍຢູ່ ພໍໄປ. ເງິນໃຊ້ປະຈຳວັນນີ້ກໍຄືຊິບໍ່ປານໃດດອກເນາະ. ເພາະເຮົາບໍ່ໃຊ້ກະໄດ້ຫັ້ນນະ ເພາະວ່າຊິວ່າແນວໃດກໍມີແຕ່ເຮົາຢູ່ເຮືອນນີ້ ເຮົາບໍ່ໄດ້ເຮັດຫຍັງເດ້ ເຮົາກໍ ນອກຈາກເຈັບໄຂ້ ໄປຫາຫືດຫາໝໍແລ້ວຈັ່ງວ່າກັນໂຕນັ້ນ. ແມ່ນ. ໂອເຄ ພີ່ນ້ອງ ມັນກໍຫຼາຍຄົນກໍເວົ້າບໍ່ຄືກັນ ນ້ອງເພິ່ນນີ້ກໍເວົ້າແປກໆ ກໍເຮົາຖາມມາຫຼາຍຄົນເນາະ ບາງຄົນກໍ ເຮົາຢາກໄດ້ເຮືອນ ຄວາມຝັນເຮົາຢາກໄດ້ລົດ ບາງຄົນກໍຢາກໄດ້ນັ້ນໄດ້ນີ້ ແຕ່ວ່ານ້ອງເພິ່ນພັດເວົ້າໄປອີກແບບໜຶ່ງ ກໍຢາກອອກໄປທາງເຂົ້າຊະ ສ່ວນຫຼາຍຢາກໄດ້ເຂົ້າ ເບິ່ງຊົງ. ເອົາແບບຄວາມຄິດແບບເຮົາບໍ່ໄດ້ຈຳເປັນແບບຕ້ອງໃຊ້ອີ່ຫຍັງຫຼາຍຫັ້ນນະ ເຮົາພໍແຫຼະ ເຮົາພໍຢູ່ພໍກິນ ເຮົາກໍ ຢູ່ໄປ. ສະບາຍໃຈ. ເຮືອນກໍບໍ່ໄດ້ຢາກໄດ້ບໍ່ ຖາມອີ່ຫຼີ? ຄັນຢາກໄດ້ຄືກັນ ແຕ່ວ່າຕາມຕອນນີ້ກໍ ມັນພໍຢູ່ຢູ່ ມັນພໍຢູ່ໄດ້ແຫຼະ ຢູ່ໄປ. ຄັນວ່າຢາກໄດ້ ໂອ ກໍຢາກໄດ້ແລ້ວ ຄັນວ່າມີເງິນເຮົາກໍເຮັດເນາະ. ເຮືອນເປັນຫຼັກແຫຼະ ຄັນວ່າເຮົາມີເງິນເຮົາກໍຢາກເຮັດເຮືອນໃຫ້ງາມໆ ໄດ້ເຮືອນງາມຫັ້ນແຫຼະ. ມັນກໍຕ້ອງໄດ້ເອົາຜົວມາຢູ່ເຮືອນໄດ້ບັດນີ້ ແມ່ນແຕ່ວ່າ ເອົາ ມີເຮືອນແລ້ວເຈົ້າຊິປະເຮືອນ ແລ້ວກໍບໍ່ໄດ້ອີກ. ແມ່ນແຕ່ວ່າ ຄັນເຂົາມາສູ່ກໍລ້ຽງພໍ່ແມ່ຫັ້ນແຫຼະ. ສົມມຸດມີເຮືອນແຍກອອກຕ່າງຫາກແບບນີ້ ກໍຕ້ອງມາຢູ່ນຳກັນຢູ່ພີ້. ຕ້ອງມີອາຊີບຫັ້ນແຫຼະ ແບບຄັນວ່າມີເຮືອນກໍຕ້ອງແບບ ເຮົາມີອາຊີບເຮັດແນວແບບເຮັດຮ້ານ ເຮັດຮ້ານຂາຍ ແຕ່ຢາກຄ້າຂາຍເນາະ ຫຼັກໆເຈົ້າເນາະ. ໂດຍ ພໍໄດ້ໃຫ້ເຂົາມາສູ່ນີ້ ອັນນີ້ແບບເຮັດສວນເຮັດໄຮ່ ນອນຫັ້ນແຫຼະ ນອນໃຫ້ຜົວຫາລ້ຽງ. ເອີ ເອົາ ບໍ່ໄຫວ ບໍ່ໄຫວເນາະ. ໂດຍ ບໍ່ໄຫວ ຕ້ອງຊ່ອຍກັນ. ເອີ ໂອເຄ ໂອເຄ ເປັນຄວາມຄິດທີ່ດີຢູ່ພໍສົມຄວນພີ່ນ້ອງ. ແລ້ວແຕ່ກໍມີການສຶກສາເນາະ ເຈົ້າຮຽນຢູ່ໃສແຕ່ກີ້ນ້ອງ? ນີ້ເດ້ ບ້ານແກ້ງຫຼວງ. ຢູ່ໃນຫັ້ນເນາະ? ບໍ່ ມັນຕິດທາງໃຫຍ່ເລີຍ. ເບິ່ງກ່ອນເດີ ອ້າຍນຶກກ່ອນ ຄືວ່າມັນ ອໍ ມັນເຂົ້າໄປໜ້ອຍໜຶ່ງບໍ່ແມ່ນບໍ່? ເຂົ້າໄປໜ້ອຍໜຶ່ງຢູ່ ໜ້ອຍໜຶ່ງ ຂຶ້ນໄປແລ້ວຢູ່ຂວາມືຫັ້ນແຕ່ວ່າ. ໂດຍ ໂອເຄ ໂອເຄ ເຫັນໝ່ອງນ້ອງປູນາໄປຮຽນນັ້ນຕິ? ແມ່ນ ເອີ ໝ່ອງນັ້ນແຫຼະ ໂຮງຮຽນເກົ່າເລີຍ. ເອີ ໂອເຄ ແຕ່ວ່າເຄີຍອັນນັ້ນຢູ່ພີ່ນ້ອງເອີຍ ນະຮະ ມັນມີຮອດ ປ.5. ມັນມີແຕ່ ປ.5 ແຫຼະ. ຈົບ ປ.5 ແລ້ວເຈົ້າກໍອອກເລີຍບັດນີ້? ບໍ່ໄດ້ຈົບຊ້ຳ ບໍ່ໄດ້ເອົາໃບປະກາດ ເພາະວ່າຕອນນັ້ນບໍ່ມີເງິນ ເພາະວ່າເຮົາຕ້ອງແບບ ຄັນວ່າເອົາໃບປະກາດ ເຮົາກໍຕ້ອງໄດ້ໄປເສັງຢູ່ບ້ານດົງເດ້ ວ່າຕອນນັ້ນເຮົາຍັງບໍ່ມີລົດເດ້ ແບບລົດໄປເສັງກໍບໍ່ມີຫັ້ນນະ ເຮົາກໍເລີຍ ຈົບ ປ.4. ເຮົາຢູ່ ປ.5 ແຕ່ວ່າໄປເສັງຫັ້ນເຮົາບໍ່ໄປ. ໂອເຄ ຂຶ້ນຮອດ ປ.5 ແລ້ວ. ເອີ ບັດຮອດແບບເດືອນຫຍັງກໍ ເດືອນ 5 ເດືອນ 6 ເຂົາໄປສອບເສັງແລ້ວຈຶ່ງຄ່ອຍອອກ. ຊິຂຶ້ນ ມ. ຊີ້ບໍ່? ແບບເຮົາຕ້ອງໄປເສັງເດ້ ເອົາໃບປະກາດ ຮັບໃບປະກາດອີ່ຫຍັງຫັ້ນ ຕ້ອງເອົາລົດໄປ. ບໍ່ມີລົດບາດນີ້? ເອີ ບໍ່ມີ. ໄດ້ອອກບາດນີ້? ອອກ ເພາະວ່າເຂົາໄປເສັງຢູ່ບ້ານດົງເດ້ ຕ້ອງໄດ້ຂີ່ລົດຈັກໄປຫັ້ນນະ. ໂດຍ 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 ເອີ ໂອເຄ ກໍປະມານນີ້ ເປັນສາວໂສດ ຍັງໂສດຢູ່ແຕ່ວ່າ. ໂດຍ. ເອີ ເວົ້າຄັກແນ່ເດ້. ໂສດ. ຍັງເປັນສາວໂສດຢູ່. ໂດຍ. ຄັນພໍ້ຜູ້ກ້າວ່າເປັນເນື້ອຄູ່ເຮົາໄດ້ລະ ພໍມີຄອບຄົວກໍເອົາ. ໂອເຄ ເອີ ຄັນວ່າຍັງບໍ່ພໍ້ກໍຢູ່ໄປແບບນີ້ກ່ອນ. ໂອເຄ ກໍບໍ່ໄດ້ດີ້ນລົນນະ ຄວາມໝາຍວ່າ ກໍຢູ່ແບບນີ້ຫັ້ນແຫຼະ ບໍ່ໄດ້ແບບ ບໍ່ໄດ້ກຳນົດ ຫຼືວ່າຕ້ອງດີ້ນລົນຫາແບບ ອີ່ຫຍັງຫັ້ນ. ແຕ່ວ່າໝູ່ຄາວດຽວກັບເຈົ້ານີ້ ເພິ່ນເອົາຜົວເບິດແລ້ວ. ໂອ້ ເຂົາເອົາຕອນອາຍຸເຂົາ ບາງຄົນກໍ 15 ບາງຄົນກໍ 17. ຈົນໄດ້ລູກແລ້ວກໍມີແລ້ວ. ໂອ້ ເບິດໄດ້ລູກແລ້ວ. ໄດ້ລູກເບິດແລ້ວ. ໂອ້ ຜູ້ໜຶ່ງສາມຄົນ ຜູ້ໜຶ່ງຫັ້ນຄົນໜຶ່ງ. ໂອ້ ຜູ້ໜຶ່ງຫັ້ນ ສອງຄົນຫັ້ນລູກໜຶ່ງຄົນເບິດ ແຕ່ວ່າສອງ ອັນນັ້ນອີກຄົນຫັ້ນສາມຄົນ ແລະລູກລາວ ນ້ອງຂ້ອຍອີກ. ອໍ ອາຍຸລາວຫາກະເທົ່າໃດກໍ 16 ປີ. ພິລຶກ ເນາະ 16 17 ນີ້ແຫຼະ. ອ້າຍກໍບໍ່ໄດ້ຊ່າງຖາມເຂົາເຈົ້າ ເຂົາເຈົ້າຕັ້ງຢາກໄດ້ບໍ່ ຫຼືວ່າມັນບັງ ເຂົາບໍ່ໄດ້ບັງຄັບ ເຂົາແບບ ເຂົາຕັ້ງຢາກໄດ້ເອງຫັ້ນນະ ເຂົາຢາກໄດ້ ອີ່ພໍ່ອີ່ແມ່ເຂົາກໍບໍ່ໄດ້ກີດ ບໍ່ໄດ້ຫ້າມ ບໍ່ໄດ້ກີດກັ້ນ. ຄວາມໝາຍບາງຄົນແບບວ່າ ອ້າຍກໍມັນພໍ້ມາຫຼາຍແບບ ໄປມາຫຼາຍບ້ານຫຼາຍເມືອງ ບາງຄົນກໍບອກວ່າ ເອົາຜົວຍ້ອນຄວາມທຸກ ເອົາຜົວມາຊ່ອຍກັນທຳມາຫາກິນຊີ້ນະ ເອົາຜົວຍ້ອນຈຳເປັນກໍມີບາງຄົນ ບາງຄົນກໍໂດຍສະໝັກໃຈ. ບາງຄົນກໍແບບຄັນຂາດພໍ່ຂາດແມ່ເນາະ. ນັ້ນແຫຼະ ເຂົາກໍ ນັ້ນແຫຼະ ເອີ ກໍເຂົ້າໃຈ ອັນນັ້ນ ເຂົາກໍຢາກແບບມີຄົນຊ່ອຍກັນ ຢາກມີຜູ້ໃຫຍ່ ຢາກມີຜູ້ຊາຍມາ ຊ່ອຍ ອົບອຸ່ນຈຸນເຈືອຄອບຄົວ ເອົາຜົວ ບາງຄົນກໍເວົ້າໄປຊັ້ນນະ. ເອີ ບາງຄົນກໍເຂົ້າໃຈຢູ່ ແຕ່ວ່າບາງຄົນກໍມີພໍ່ແມ່ຄົບເນາະ ແຕ່ເຂົາ ກໍຕັ້ງຢາກເອົາ ຕັ້ງຢາກໄດ້. ພໍ້ກັນກໍມັກຮັກກັນກໍ ເອົາ. ເຂົາຈັກນຳເຂົາເຈົ້າເນາະ ເຂົາລົມປະມານເດືອນສອງເດືອນເຂົາກໍເອົາ ບາງຄົນກໍບໍ່ຮອດກໍມີເດ້. ອາທິດໜຶ່ງ. ເອີ ບາງຄົນກໍມີ ບາງຄົນກໍມື້ໜຶ່ງ. ເອີ ອ້າຍບໍ່ ຖາມມາຫຼາຍຄົນຢູ່ ແຕ່ວ່າກໍເລີກກັນໄດ໋ ບາງທີກໍໄດ້. ເອີ ຍັງເດັກນ້ອຍເດ້. ແມ່ນແຫຼະ. ເດັກນ້ອຍໂພດ ບັດຊິວ່າແນວໃດ ມັນນິໄສມັນກໍຄືວ່າແຫຼະ ເດັກນ້ອຍເນາະ. ແຕ່ວ່າຊ່ຳເຈົ້ານີ້ໂອເຄແລ້ວ ໄດ້ຢູ່ ໃຫຍ່ແລ້ວ ຄືອ້າຍເບິ່ງຄືຊົງຊິໃຫຍ່ແລ້ວ ຄືຊິເມືອ ໃຫຍ່ແລ້ວ ເຖົ້າແລ້ວ ກໍໄດ້ກະ ຄືຊິເມືອລ້ຽງຍ່າໄດ້ແລ້ວ. ເອີ ໄດ້ຢູ່ ໄດ້ຢູ່ ຄັກແນ່ໄດ໋. ແບບໄດ້ ເຖິງວ່າແບບເຮົາເຮັດວຽກເປັນຫັ້ນນະ ເຮົາເຮັດວຽກ ນັ້ນແຫຼະ ແກງໜໍ່ໄມ້ຕຳບັກຫຸ່ງເປັນຢູ່ຕິ? ໄດ້ຢູ່ ກໍພໍແຊບຢູ່ຕິ? ແຊບ ແຊບບໍ່ຮູ້ ແຕ່ສຳລັບປາກເຮົາກໍແຊບເນາະ ແຕ່ວ່າເຮົາບໍ່ຮູ້ເດ້ ຄວາມມັກເຮົາຕ່າງກັນ. ບາງທີຂ້ອຍພັດມັກເກືອເດ້ ຂ້ອຍກໍໃສ່ເກືອ ໃສ່ເກືອຫຼາຍເຂົາກໍວ່າເຄັມ. ເອີ ໂອເຄ ພີ່ນ້ອງເອີຍ ວ່າເມືອເຈີຖືກຍ່າດີກໍໄຄຢູ່ ຖືກຍ່າບໍ່ດີເອົາອີກເລື່ອງອີກແລ້ວ ຢາກອອກເຮືອນໄວບໍ່ຄ້ານເດ້. ເອີ ໂອເຄເນາະ ພີ່ນ້ອງກໍມາຄຸຍນຳນ້ອງເພິ່ນກໍຄ່ຳລົງ ຄ່ຳລົງແລ້ວ ເວລາກໍປາດໂທ້ ໄລ່ເລ່ຍ ຊິ 6 ໂມງແລ້ວ. ເບິ່ງກັນເດີ ເຈົ້ານັ່ງຖ້າເດີ ອ້າຍຊິໄປເອົາເຄື່ອງ ເອົາມາມ່າມາຝາກກ່ອນ ນັ່ງຖ້າຢູ່ນີ້ເດີ. ໂອເຄ ນັ່ງລົງລູກ ນ້ອງດາລາຊະບໍ່? ໂດຍ. ເອີ ໂອເຄ ຈັກປີແລ້ວລູກເຈົ້າ? ບໍ່ຈັກ ປະມານໄດ້ 12 ປີ. 2 13 ປະມານນີ້ແຫຼະ. ເອີ ເຂົ້າຕົ້ມຂະໜົມອ້າຍກໍເບິດແຫຼະ. ອັນນີ້ອ້າຍໃຫ້ຈຸເຈົ້າ. ໂດຍ ຂອບໃຈ ໃຈ ຂອບໃຈ. ອັນເຈົ້າແກະແບ່ງກັບນ້ອງມາມ່າເຈົ້າຄົນລະອັນ. ໂດຍ ອັນນັ້ນນະ ເຈົ້າຈັກຢູ່ບໍ່? ເບິ່ງດູ ຕົວລຸ່ມນະ ແກະເບິ່ງ ປັນກັນຄົນລະສາມປ໋ອງກັບນ້ອງເພິ່ນ. ຜັກກາດ ຜັກກາດດອງ ບໍ່ແມ່ນ ແກະເບິ່ງ ແກະເບິ່ງ ອ່ານເບິ່ງຄັກໆ ເວລາວ່າຮຽນຢູ່ ອ້າຍກໍຍັງບໍ່ທັນ ຫາກໍແກະເຫັນກີ້ນີ້. ເຄື່ອງພະອາຈານເພິ່ນມາແຕ່ໄທ. ບໍ່ເຄີຍເຫັນ. ຮະ? ບໍ່ເຄີຍເຫັນ. ເອົາແກະເບິ່ງ ໃຫ້ນ້ອງເພິ່ນສາມປ໋ອງ ເຈົ້າສາມປ໋ອງ. ນີ້ເດ້ ຜັກກາດບໍ່? ອ່ານເບິ່ງ ຂຽນເປັນຜັກກາດດອງເຄັມ. ຜັກກາດດອງບໍ່? ເອີ ເບິ່ງຫາ ແມ່ນບໍ່? ຈັກແຫຼະ ເຮົາກໍບໍ່ເປັນພາສາໄທເດ້ເນາະ. ເອີ ເອີ ຖືກຢູ່ ຖືກຢູ່. ເອົ້າ ຜັກກາດດອງເຄັມ ກິນແບບໃດດີ? ລອງໄປຊິມເບິ່ງ ເອົາຄົນລະສາມກ່ອງ. ບໍ່ເຄີຍເຫັນ ເກີດແຕ່ມາແຕ່ໄທ ພະອາຈານເພິ່ນເອົາມາໃຫ້. ເອີ ເພິ່ນເອົາມາຝາກ. ໂດຍ ຂອບໃຈ. ກໍກິນເບິ່ງ. ໂດຍໆ ບໍ່ເປັນຫຍັງ ເອົາໄວ້ແບ່ງກັນ. ເອົາມາມ່າເດີ ອີ່ນະ ເຈົ້າເອົາສີຫຍັງເຈົ້າກໍເອົາ ເອົາສີໃດກໍໄດ້ ແລ້ວແຕ່. ເອົາໄປປະກ່ອນ ຄ່ຳລົງ ຄ່ຳລົງແລ້ວ ພີ່ນ້ອງເອີຍ. ອັນນີ້ອ້າຍໃຫ້ເຈົ້າເດີ. ໂອ້ ບໍ່ເປັນຫຍັງ. ບໍ່ ເອົາໃຫ້ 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 ໃຫ້ກັບຄົນລະໃບກັບນ້ອງເພິ່ນ. ເອົາໄວ້ໂລດ. ອ້າຍມາເທື່ອດຽວ ອ້າຍກໍໃຫ້ເງິນເລີຍ. ເອີຍ ຊິເປັນໄປເລີຍ. ເອົາ ໂອເຄ ເອົາຄົນລະໃບ. ຂອບໃຈເດີ ຂອບໃຈ ໃຫ້ນ້ອງເພິ່ນໃບໜຶ່ງ ເອົາໄວ້ຊື້ບັດເຕີມເງິນ. ໂດຍ ຂອບໃຈຫຼາຍໆ. ເປັນຫຍັງຈັ່ງບໍ່ຢາກຮັບ? ເກງໃຈນະ ຫາກໍພໍ້ກັນເທື່ອດຽວ. ເອີຍ ຊິເປັນໄປຊ່າງ. ເອົາໂລດ ມາ ເອົາໄມ້ໃຫ້ແດ່ບັດນີ້. ໂອເຄ ໄປປະເດີ ບັດນີ້ເດີນ້ອງເດີ ໄປປະກ່ອນ. ເອີ ຄ່ຳແລ້ວເດ້ພີ່ນ້ອງເອີຍ. ໂອເຄ ສະບາຍດີເດີ. ໂອເຄ ບໍ່ມີຫຍັງມາຝາກພີ່ນ້ອງເອີຍ ຂະຕົ້ມຂະໜົມກໍເບິດຈ້ອຍ. ຢູ່ກັບແມ່ເນາະ ອີຫຼ້າເພິ່ນນີ້ກະເປັນເຮືອນ ເອີ ກໍເຂົ້າທ່າຢູ່ໄດ໋ພີ່ນ້ອງເອີຍ ພໍໄປພໍມາຢູ່ ຊົງເຮືອນແບບນີ້ກໍໄດ້ ເປັນສັງກະສີທຳມະດາຊ້ຳ ບໍ່ແມ່ນອາລູຊິງ ຕາມບໍລິເບິ່ງ ພໍເປັນແບບຢ່າງເພື່ອໄດ້ຊ່ອຍເຂດອື່ນໆເນາະ ແຕ່ວ່າມີວົງກົບຄັກນີ້ ອະນາຄົດເຮົາຢາກໃສ່ໄມ້ແປ້ນກໍໄດ້ ສະບາຍໆເນາະ ງາມ. ອັນນີ້ກໍມາຢ້ຽມນ້ອງແນັດ ນ້ອງເພິ່ນກໍມາລະຍາດດີ ຄຸຍຈາເວົ້າດີ ເອົາເງິນໃຫ້ກໍບໍ່ຢາກຮັບຊ້ຳ ກໍໂອເຄ ແລ້ວຈັ່ງວ່າກັນ ຢູ່ດີມີແຮງເດີ. ເພິ່ນຢູ່ບ້ານທາງເທິງ ຢູ່ທາງໃນພີ້ ກໍເປັນຄົນໜ້າຕາດີເດ້ ວ່າຊັ້ນ ທາງທີມງານວ່າສາວງາມປະຈຳບ້ານ ວ່າຊັ້ນດອກ ທາງນ້ອງແນັດເຮົາ. ຢູ່ດີມີແຮງ ໂຊກໝານແນວໃດກໍຈັ່ງວ່າກັນພີ່ນ້ອງເອີຍ. ມືດແລ້ວ ບໍລີກໍມາຜູ້ດຽວ ຂໍໂຕກ່ອນ ບາຍບາຍເນາະ ໂດຍ.